ກາບສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ ແລະກະ FC ທາງຝັ່ງໄທທີ່ຕິດຕາມຊ່ອງໂຕນີ້ເນາະ ແມ່ນເຫັນແມ່ນມີແຕ່ຄົນໄທຫຼາຍສຸດເນາະ. ຄົນລາວຈະຢູ່ໃນ 10 ປາຍເປີເຊັນ ແຕ່ວ່າຄົນໄທ 70 ປາຍເປີເຊັນເນາະ ບໍ່ແມ່ນ ຄົນໄທຈະຢູ່ 70 ປາຍເປີເຊັນ ຄົນລາວຈະຢູ່ 20 ປາຍເປີເຊັນເນາະ ທີ່ຕິດຕາມ. ຄືຄລິບໂຕນີ້ຊິມາແຈ້ງ FC ທຸກຄົນເດີ ເພາະວ່າຊ່ອງຂອງອ້າຍຜູ້ໜຶ່ງເນາະ ທີ່ລາວເຮັດມາກ່ອນນັ້ນ ລາວບໍ່ມີເວລາ ລາວບໍ່ມີເວລາເຮັດຄລິບ ແລ້ວກະລາວມາໃຫ້ອ້າຍຜູ້ໜຶ່ງອີກເຮັດສານຕໍ່ ແຕ່ວ່າອ້າຍຜູ້ນັ້ນກະລາວມີຊ່ອງຂອງລາວແລ້ວ ລາວກະເລີຍບໍ່ມີເວລາແບ່ງຊິມາລົງຫາຄອນເທັນເຮັດຊ່ອງໂຕນີ້ ແບບວ່າລາວເຮັດບໍ່ໄດ້ ກະເລີຍລາວໃຫ້ຂ້ອຍ ແລ້ວກະຂ້ອຍຊິຂໍສານຕໍ່ເຮັດຄລິບຕໍ່ເນາະ ວ່າຊິຂໍຊື້ນຳລາວ ແຕ່ວ່າມັນຕ້ອງ ຊ່ອງໂຕນີ້ຜ່ານການສ້າງລາຍໄດ້ກ່ອນເນາະ ເພາະວ່າຍັງບໍ່ຜ່ານຊົ່ວໂມງ ແລ້ວກະອັນນະ ຍອດວິວເນາະ ຍັງບໍ່ຜ່ານ ກະເລີຍຢາກມາຂໍຄວາມຊ່ວຍເຫຼືອທາງ FC ຂອງຊ່ອງເກົ່ານີ້ແຫຼະ ທີ່ເຂົາເຈົ້າເຄີຍຕິດຕາມກ່ຽວກັບການເຮັດ ການຫາກິນ ຫາກິນແບບແຖວພູແຖວຜາ ແບບທຳມະຊາດ ລ່າສັດອີ່ຫຍັງນີ້ນະ. ແຕ່ວ່າດຽວນີ້ຂ້ອຍຊິບໍ່ໄດ້ເຮັດແບບນັ້ນແລ້ວ ຂ້ອຍຊິຫາເຮັດຄລິບແບບຊ່ວຍເຫຼືອເລັກໆນ້ອຍໆ ຕາມສິ່ງທີ່ຂ້ອຍມີ ເພາະວ່າອາຊີບຂ້ອຍກະເປັນຊ່າງຕັດຜົມ ແລ້ວກະແປງໂທລະສັບນຳ. ຖ້າຂ້ອຍມີເວລາ ມີຄລິບຫຍັງຊ່ວຍເຫຼືອ ຂ້ອຍກະຊິຖ່າຍລົງເນາະ. ຢາກຝາກ FC ທີ່ຕິດຕາມຢູ່ກະໃຫ້ຄອຍຊັບພອດແດ່ເດີ ຝາກຊັບພອດ ອັນນະ ຝາກຊັບພອດ ຂ້ອຍຫາກະຮຽນເຮັດເນາະ ຝາກຊັບພອດແດ່ເດີ ຂອບໃຈຫຼາຍໆ FC ຝັ່ງໄທຫຼາຍໆເນາະ ເພາະວ່າເປັນຫຼັກໆ ຊ່ອງຢູທູບນີ້ກະຈະມີຄົນໄທຫຼາຍສຸດກວ່າໝູ່. ຂອບໃຈຫຼາຍໆເດີ ຂອບຄຸນຄັບ.